ທາງນັ້ນເນາະ ເວັ້ນທາງນີ້. ໂອເຄ ສວຍໆເລີຍ. ວ້າ ເສຍດາຍທາງ ມື້ນີ້ຖືວ່າເຮົາມາໃສ່ບົດຮຽນນຳກັນທີ່ຫ້ອງການ IBC Community. ຕອນນີ້ຖືວ່າເຮົາຈະມາໃສ່ບົດຮຽນກັນເນາະ. ເບິ່ງມາກັບໃຜເນາະ? ມາກັບເທຣດເດີວັນນາ ແລະ ເທຣດເດີບຸນເພັດເນາະ. ໂອ້ ຖືວ່າເທຣດເດີວັນນາ ຖືວ່າໃຊ້ເທັກນິກຂອງລາວຄື Net Volume ແລ້ວກໍເທຣດເດີບຸນເພັດ ເທັກນິກຂອງລາວທີ່ວ່າຊຳນານກໍຄື EMA ເນາະ. ມັນຖືວ່າມາແຊບົດຮຽນນຳກັນ ມາວິເຄາະນຳກັນຈັກໜຶ່ງອໍເດີເນາະ. ຊ່ວງນີ້ກໍຖືວ່າເປັນຊ່ວງທີ່ຕະຫຼາດຄ່ອນຂ້າງຜັນຜວນຫຼາຍເຕີບເດ້. ເບິ່ງນີ້ ຈວດຂຶ້ນແລ້ວກໍລົງມາ ຂຶ້ນໆລົງໆ ຂຶ້ນໆລົງໆ. ແຕ່ວ່າຖ້າຕາມເທັກນິກ MACD ແມ່ນຕອນນີ້ກຳລັງຢູ່ຊ່ວງທີ່ວ່າຄວນຂາຍຢູ່ເນາະ ເນື່ອງຈາກວ່າຂຶ້ນມາຕ່ຳເສັ້ນທີ່ວ່າເປັນເສັ້ນລາຄາແລ້ວ. ເພາະສະນັ້ນ ອໍເດີໜຶ່ງເນາະ ອາດຈະໄປທີ່ 80 ຫຼຽນແລ້ວ ອໍເດີນີ້ 80 ຫຼຽນ. ໂອກາດທີ່ຕາມຂາຍເລີຍ ອໍເດີນີ້ເນາະ ຕາມຂາຍເລີຍ. ຕາມຂາຍໜຶ່ງອໍເດີກ່ອນ. ໂອ້ ແຕ່ເກີດການສະວິງເສັ້ນລາຄາເນາະ ສະວິງ ແຕ່ວ່າຕ່ຳເສັ້ນລາຄາຈຸດນີ້ກໍມີໂອກາດທີ່ວ່າຈະກັບລົງອີກເນາະ. ໂອ້ ແຕ່ວ່າຄ່ອນຂ້າງວ່າຂຶ້ນໄປແຮງເຕີບເດ້ ເກີດການປະຕິເສດລາຄາ. ກໍຕ້ອງມາລຸ້ນນຳກັນ ຕະຫຼາດວັນເສົາຈັ່ງໃດກໍເກີດຂຶ້ນໄດ້ເດ້. ຄ່ອນຂ້າງວ່າຂຶ້ນມາຕ່ຳທີ່ປາຍໄສ້ລະ ກັບຕົວໜຶ່ງອໍເດີ. ແຕ່ MACD ຕອນນີ້ຍັງຢູ່ໃນຊ່ວງລົງຢູ່ເນາະ ເພາະສະນັ້ນຕາມຂາຍເລີຍ ອໍເດີນີ້ຕາມຂາຍ. ອໍ ໂອກາດສູງ ໂອກາດສູງ. ໂອ້ ເນຊາທາງນັ້ນເນາະ ເວັ້ນທາງນີ້. ໂອເຄ ສວຍໆເລີຍ. ວ້າ ເສຍດາຍທາງເຈົ້າໃຫຍ່ເນຊາ ແຕ່ວ່າຕອນນີ້ກໍວິນງາມໆຢູ່ເດ້. ຜັກດັນລົງໄດ້ເສີຍຈາກຈຸດນີ້ເນາະ. ຜັກດັນລົງ ຈຸດທີ່ວ່າຜັກດັນລົງ ຣີເຟຣຊວັນໜຶ່ງລົງ. ນີ້ກໍຖືວ່າມີກຳໄລໄປເນາະ ກຳໄລໄປ. ເບິ່ງໄປທີ່ປະຫວັດກັນ. ອອກສາມອໍເດີ ເຊົ້ານີ້ເອົາສາມອໍເດີ 30 ກໍວິນ 50 ກໍວິນ 80 ກໍວິນ ກຳໄລມາທີ່ 152. ຈັ່ງໃດ ເທຣດເດີວັນນາ ກຳໄລຢູ່ບໍ່ມື້ນີ້? ກຳໄລຢູ່ ຫາກໍໄດ້ກຳໄລ 50 ປາຍ 50 ປາຍເນາະ. ອໍ ໜຶ່ງອໍເດີ ສອງອໍເດີ ເດີບຸນເພັດນີ້ 123. ໂອ້ ຈັດໄປ 123 ເນາະ. ອໍ ຕຶງໆໆໆ ນີ້ມາ ວິນລັວໆເລີຍ ຖືວ່າ 100% ເລີຍ. ອອກອໍເດີນຳກັນ. ໂອ້ ມື້ນີ້ອອກສາມອໍເດີເນາະ ສາມອໍເດີ ຖືວ່າວິນທຸກອໍເດີ. ເທັກນິກກະງ່າຍໆເນາະ ໃຊ້ເທັກນິກ MACD ມີໂອກາດສ້າງກຳໄລໄດ້. ຖ້າວ່າເບິ່ງຕໍ່ໄປ ຈະວິເຄາະກັບເທຣດເດີວັນນາກັບເທຣດເດີບຸນເພັດເບິ່ງ ເທັກນິກຈະແມ່ນຍຳຈັ່ງໃດ. ຕິດຕາມຄລິບຕໍ່ໄປ.